ືອ. ຍາມເຮົາມີເງິນນີ້ພີ່ນ້ອງບໍ່ອຶດ, ຍາມເຮົາບໍ່ມີເຂົາບໍ່ຢາກຫຼຽວເບິ່ງໜ້າ, ຂຶ້ນເຮືອນເຂົາຢອກບໍ່ຢາກໃຫ້ຂຶ້ນ. ຂ້ອຍບໍ່ເຊື່ອເລື່ອງວ່າພີ່ນ້ອງບໍ່ຖິ້ມກັນນີ້ນະ. ດັ່ງນັ້ນແຫຼະ ຖ້າເບິ່ງ ຖ້າຟັງຂ່າວພວກທີ່ເມືອເດີ ຕິດຕາມເອົາ ມີ 4000 ກວ່າຄົນບໍ່ຊິໄດ້ກັບຫັ້ນນະ. ຄັນມັນດີ ຄັນມັນນັ້ນນະ ເຂົາຊິຈ້າງມາຫຍັງ? ຂ້າພະເຈົ້າຮູ້ຈັກກັບພີ່ນ້ອງນີ້ນະ ເຂົາເຈົ້າມານີ້ ເຂົາເຈົ້າຈ້າງມາ 10000 ກວ່າດອນພຸ້ນໃດ໋. ໄດ້ມາຕ່າງປະເທດນີ້ຈ້າງ 10000 ກວ່າດອນໃດ໋. ຈ້າງເຂົາວີຊາໃຫ້ ໄດ້ມາແລ້ວກໍຫາຜົວຫາເມຍໃຫ້ກັນຢູ່. ຊິງໆ ບອກວ່າຍາມມີເງິນເຂົາບໍ່ຖິ້ມ, ບາດຍາມບໍ່ມີເງິນ ເງິນໝົດ ເຂົາຖິ້ມຄືໝູຄືໝານີ້ແຫຼະ. ແມ່ນ. ເດືອນແສງ ວັນທີ 23 ມີນາ ປີ 1949 ເປັນວັນສ້າງຕັ້ງກອງທັບແຫ່ງຊາດ ຫຼັງຝຣັ່ງໄດ້ມອບເອກະລາດໃຫ້ຢ່າງສົມບູນ. ແມ່ນ. ມື້ນີ້ກໍມາເວົ້າເລື່ອງນັ້ນແຫຼະ. ຄິດຜິດແລ້ວວ່າຄົນລາວບໍ່ຖິ້ມກັນນະ. ເປັນເຫັນເງິນຈຶ່ງວ່າພີ່ນ້ອງ, ລຸງປ້າຈຶ່ງວ່າຫຼານ ແມ່ນບໍ່? ແມ່ນ. ດັ່ງນັ້ນແຫຼະພີ່ນ້ອງ, ເມືອງລາວໃນຕອນນີ້ນະ, ແຕ່ກ່ອນນັ້ນແມ່ນ ລາວໃນກ່ອນ 75 ນະ, ນິໄສຄົນລາວໃນກ່ອນ 75 ສະໄໝຂ້າພະເຈົ້າຢູ່ເມືອງລາວເນາະ, ໄປຢາມກັນນີ້ ຜູກສ່ຽວຜູກເຂີຍນີ້ ມີຫໍ່ປາໃສ່ໃບຕອງ, ມີຫໍ່ຢາໃສ່ກະທໍມາໃຫ້ໃດ໋. ມີປາແດກປາລ້າສົ່ງກັນໃດ໋, ໃສ່ກະບັ້ງໃຫ້ກັນໃດ໋, ໄປຢາມກັນຊື່ໆໃດ໋. Over 4000 are just a list of name. Only a few people got deported so far. ເນາະ ນີ້ ແມ່ນເດີ ບາຍ ສອນ ລາຊະວົງ. ສະໄໝກ່ອນແມ່ນແທ້ບໍ່ ບໍ່ຖິ້ມກັນ? ສະໄໝກ່ອນບໍ່ຖິ້ມແທ້. ສະໄໝກ່ອນນີ້ນະ ຂ້າພະເຈົ້າໄປເຮືອນພີ່ເຮືອນນ້ອງນີ້ນະ, ລົງໄປສະຫວັນນະເຂດ ບໍ່ມີບ່ອນພັກ, ໄປພັກຢູ່ເຮືອນນາຍຄູ ເປັນຄົນໄທບ້ານດຽວກັນ. ກໍບໍ່ແມ່ນພີ່ແມ່ນນ້ອງແທ້ດອກ, ຫ່າງໆ ເປັນຄົນໄທບ້ານດຽວກັນ. ໄປນອນຢູ່ຫັ້ນເປັນທິດ, ກິນຢູ່ຫັ້ນ, ເພິ່ນກໍບໍ່ໄດ້ວ່າຫຍັງ, ຮັກແພງກັນ. ເທົ່າທຸກມື້ນີ້ ຮອດລູກຮອດເຕົ້າກໍຍັງຮັກແພງກັນ. ເຫັນບໍ່ລະ? ຄັນດຽວນີ້ມັນຊິໄດ້ບໍ່ ໄປນອນຢູ່ເຮືອນ? ຄັນຜູ້ໃດໄປກໍໄປແວ່ເບິດບ້ານເບິດເມືອງ, ໄປແວ່ເພິ່ນຢູ່ສະຫວັນເດ້. ຄັນໄປກໍຕ້ອງໄປແວ່ເຮືອນເພິ່ນ, ຂໍນອນແດ່ຈັກຄືນສອງຄືນ, ບໍ່ມີໂຮງແຮມດອກ. ມີຫຍັງກະສົ່ງກະຍື່ນ ເປັນປູປານານ້ຳກັນຫັ້ນແຫຼະ, ແບ່ງໃຫ້ກັນຫັ້ນແຫຼະ. ມີຜັກມີໝີ່ສີ່ຊ່ອມກະຝາກກັນຫັ້ນແຫຼະ. ດຽວນີ້ບໍ່ໄດ້ດອກ. ເຫັນບໍ່? ມັນເປັນແບບນັ້ນ. ຄົນແຕ່ກ່ອນເອື້ອເຟື້ອເກື້ອກູນກັນ, ໄປມາຫາສູ່ກັນນີ້ກໍມີອັນແບ່ງອັນປັນກັນ. ເປັນໝູເປັນເປັດເປັນໄກ່ກໍແບ່ງກັນແນວມັນ ພັນມັນ. ພີ່ນ້ອງກໍເບິ່ງແຍງກັນອີ່ຫຼີ, ປັນກັນກິນອີ່ຫຼີ, ໄຮ່ນາຕາກ້າ, ບໍ່ໄດ້ໂລບໄດ້ຫຼາຍກັນ, ປັນກັນເຮັດ. ຄືຄອບຄົວຂ້າພະເຈົ້ານີ້ຄືກັນນີ້. ພີ່ນ້ອງຫັ້ນອົດຢາກ, ເຂົາເຈົ້າບໍ່ມີດິນຫຼາຍ. ພວກຂ້າພະເຈົ້າມີດິນມີນາສອງຕອນ, ໄປເອົາພີ່ນ້ອງມາເຮັດນຳ, ມາເຮັດນານະ. ມາຢູ່ນຳປີໜຶ່ງ, ເຮັດກ່ຽວເຂົ້າລຽບຮ້ອຍກໍເມືອ. ປັນເຂົ້າໃຫ້ເທົ່າໃດ? 30 ບຸງ. ກິນນຳເຮົາຢູ່ນຳເຮົາ ຍັງປັນໃຫ້ອີກ 30 ໝື່ນ. ໃຜເຄີຍຮູ້ຈັກກະບຸງໝື່ນບໍ່? 30 ກະບຸງໝື່ນຫັ້ນນະ. 30 ກະບຸງໝື່ນນີ້ ມັນໝື່ນໜຶ່ງມັນປິດກວ່າເດ້, ອາດຈະສອງປິດພຸ້ນບໍ່ຈັກ ໝື່ນໜຶ່ງນະ. ປິດມັນມາກັດຫັ້ນນະ. ເຂົ້າສານ ເຂົ້າໜຽວ ເຂົ້າເປືອກ. ປັນເຂົ້າເປືອກໃຫ້ 30 ກະບຸງໝື່ນ. ມາເຮັດນານຳບໍ່ພໍເທົ່າເດືອນ, 3 ເດືອນໜຶ່ງ. ເດືອນລະ 10 ກະບຸງໝື່ນ ປັນໃຫ້. ເບິ່ງແຍງກັນມາແນວນັ້ນ ພີ່ນ້ອງນະ. ແຕ່ໃນລະບອບນີ້ມັນຊິເປັນແບບນັ້ນບໍ່? ມັນຊິມີເອື້ອເຟື້ອເກື້ອກູນກັນບໍ່? ມີຢູ່, ຜູ້ມີກໍຊິມີຢູ່, ຜູ້ໃຈກວ້າງກໍຊິມີຢູ່, ບໍ່ແມ່ນວ່າບໍ່ມີເບິດປະເທດດອກ, ຫາກແຕ່ວ່າຕ່າງ. ແຕ່ພວກເຮົາທີ່ຢູ່ຕ່າງປະເທດນີ້ ກັບຄືນເມືອ ເຂົາຊິຫອມຢູ່ ເພາະມີເງິນ. ແຕ່ຂະໜາດຢູ່ພີ້ເຂົາກໍຍັງໂທມາ ເຂົາຫອມເດ້. ນັ້ນແຫຼະພີ່ນ້ອງ, ຄັນມີເງິນຈັ່ງວ່າດີນະ. ມັນປ່ຽນນິໄສປ່ຽນໃຈໄປແລ້ວ. ຄັນເຂົາລ່ຳເຂົາລວຍ ກໍຖືວ່າເຂົາລ່ຳເຂົາລວຍ. ເຂົາບໍ່ໄດ້ເອື້ອເຟື້ອເກື້ອກູນເຈົ້າໃດ. ມັນຍາກແລ້ວແຫຼະຄູ່ມື້ນີ້ນະ. ຈິດໃຈກໍຕ່າງໄປແລ້ວ. ໂທມາກໍແມ່ນຢາກໄດ້ເງິນໂລດແມ່ນບໍ່ ຊິງໆ. ກໍເປັນແບບນັ້ນ. ບາງເທື່ອກໍຈົນລຳຄານນັ້ນແຫຼະ. ມື້ຄືນນີ້ກໍມາຕອນ 5 ໂມງເຊົ້າ 4 ໂມງເຊົ້າໂທມາ. ສະເດີດເລີຍນະຂ້າພະເຈົ້ານີ້. ເຫັນບໍ່ລະ? ມັນເປັນແບບນີ້ແຫຼະພີ່ນ້ອງ. ເອົ້າ ມື້ນີ້ຈະບໍ່ໄດ້ເວົ້າເລື່ອງຢູເຄຣນ, ເວົ້າໜ້ອຍໜຶ່ງເນາະ. ຢູເຄຣນໃນຕອນນີ້ແປວ່າໄດ້ປຽບ, ໄດ້ປຽບໃນການອາວຸດ ແລະ ທຳໃຫ້ປີລົດຂອງຣັດເຊຍຕູ້ຫັ້ນຕາຍໄປສອງຄົນ, ຍົນຕູ້ກໍໄໝ້ວອດວາຍໄປ. ແລ້ວສາງອາວຸດ, ສາງນ້ຳມັນ, ສາງແກັສ, ຣັດເຊຍນີ້ແປວ່າໃນຕອນນີ້ແປວ່າຕິດລົມແລ້ວວ່າຊັ້ນໄປ. ຊິອອກແບບໃດ? ຊິຢຸດແບບໃດ? ພໍ່ໃຫຍ່ທຣຳຊິຊ່ອຍແບບໃດໃຫ້ອອກຈາກສົງຄາມນີ້? ກໍວ່າໃນໄວໆນີ້ວ່າຊັ້ນ. ມັນຊິຈິງຫຼືບໍ່ຈິງກໍຕິດຕາມຕໍ່ໄປເນາະ. ມື້ນີ້ຈະຍົກເວັ້ນໜ້ອຍໜຶ່ງເລື່ອງຢູເຄຣນເນາະ, ເວົ້າເລື່ອງລາວ. ຄົນລາວຢູ່ຕ່າງປະເທດຕິດໜີ້ອ້າຍນ້ອງຢູ່ໃນລາວ ມີເງິນເທົ່າກັບ ກະສົ່ງກັບຈົນໝົດ. ຄົນລາວຢູ່ຕ່າງປະເທດຕິດໜີ້ອ້າຍນ້ອງຢູ່ໃນລາວ ມີເງິນເທົ່າກັບ ກະສົ່ງກັບຈົນໝົດ. ກໍນັ້ນແຫຼະ ມັນປະກັນບໍ່ໄດ້ດອກ ເຮົາມານີ້ນະ. ວັນທີ 21 ມີນາ ນັກຮົບທ່າແຂກ ຖ້າແມ່ນເຈົ້າແດງ ສຸພັນນະວົງ ຕາຍແລ້ວ ເວລາຖືກຍິງໃນເຮືອກາງນ້ຳຂອງ ກໍໝົດເລື່ອງ ເວນກຳຂອງປະຊາຊົນລາວທັງຊາດກໍຈະສິ້ນເລື່ອງໃນຕອນນັ້ນ. ກະຊິແມ່ນເດີລຸງພູ. ຄົນມາຖາມແລ້ວປູກຊາຂາຍ ອາເມລິກາກໍສົ່ງກັບລາວ. ແມ່ນ. ຖ້າປູກຊາຜິດກົດໝາຍ ເຂົາກໍສົ່ງກັບລາວ. ແມ່ນ. ອັນນີ້ແມ່ນ. ເອົ້າ ມື້ນີ້ກໍຈະຈົບເທົ່ານີ້ເນາະ. ມື້ອື່ນຈັ່ງເວົ້າກັນໃໝ່ເນາະ ພີ່ນ້ອງເນາະ. ສຸພັນນະວົງຂ້າມໄປຮັກສາຕົວຢູ່ຝັ່ງໄທໃນເວລານັ້ນ. ແມ່ນ. ທ່ານປະດິດເວົ້າວ່າ ທຣຳຍົວະປູຕິນ. ສຸນຳແຈກ. ບໍ່ເຂົ້າໃຈຕົວນີ້ເດີ ທ່ານປະດິດເດີ. ຮູ້ຈັກວ່າໃນຕອນນີ້ນະ ປູຕິນອັນຕະລາຍແລ້ວ ຢູ່ໃນຂັ້ນອັນຕະລາຍແລ້ວ. ຢູເຄຣນບໍ່ໄດ້ຖອຍລະ ໄດ້ກຳລັງໃຈຈາກຢູໂຣບ ໄດ້ກຳລັງໃຈຈາກຫຼາຍປະເທດເນາະ. ໂອ້ ປູຕິນສູ້ເຈັກ ສູ້ນຳເຈັກບໍ? ກະມັນກະມີສູ້ກັນກັບເຈັກ ມັນກະມີເຫດຜົນ ເພາະວ່າເຈັກບໍ່ຊື້ ໄດ້ຍິນຂ່າວວ່າເຈັກບໍ່ຊື້ນ້ຳມັນຈາກຣັດເຊຍວ່າຊັ້ນເດ. ມັນອາດຈະມີຂໍ້ກົດດັນແນວໃດແນວໜຶ່ງເດ້ເນາະ. ເອົາ ຂໍອຳລາພາຈາກເທົ່ານີ້ເນາະ. ກູດໄນທຸກທ່ານເດີ ທຸກຄົນໂຊກດີ ບາຍບາຍ. ລາຕີສະຫວັດເບິດທຸກຄົນເດີ. ສຸຂະພາບເຂັ້ມແຂງ ຢູ່ດີມີແຮງເບິດທຸກຄົນ. ປີໃໝ່ໃກ້ຈະມາເຖິງແລ້ວ.